ແບບຖຽງຂອງເຮົາເຮັດໃນມື້ນີ້ເນາະ ປູກຮ່າງປະມານນີ້ ກໍຖືວ່າໃຊ້ງານໂອເຄຢູ່ແບບນີ້ ໄດ້ຢູ່ຖຽງໄຮ່ຖຽງນາຊື່ໆ. ກາບທັກທາຍສະບາຍດີ FC ພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ມື້ນີ້ມາພົບກັນຄືເກົ່າ. ໃນມື້ນີ້ຫັ້ນ ເຮົາຊິພາທຸກຄົນໄປຊົມການເຮັດຖຽງຂອງພວກເຮົາເນາະ, ການໄປເຮັດຖຽງນາຂອງພວກເຮົາເລີຍ. ນີ້ຄືການໄປເຮັດຖຽງນາຂອງພວກເຮົາເນາະ ໂດຍການນຳໃຊ້ລົດໄຖນາ ຫຼືວ່າລົດຕອກໆ ເອົາໄວ້ບັນທຸກເຄື່ອງ ຫຼືວ່າຕ່າງເຄື່ອງໄປນາ ໄປເຮັດຖຽງໃນມື້ນີ້ເນາະ. ນີ້ເບິ່ງວິວຂ້າງທາງເຕັມໄປດ້ວຍປ່າເຂົ້າໂພດສາລີ ທີ່ວ່າປະຊາຊົນເຂົາເຈົ້າປູກຂາຍເປັນອາຊີບຫຼັກເນາະ ເພາະວ່າເຮົາຢູ່ເຂດນອກເຂດນາກໍຕ້ອງໄດ້ເຮັດປູກຝັງແນວນີ້ແຫຼະພີ່ນ້ອງ. ນີ້ ບໍ່ວ່າຂ້າງຊ້າຍ ຫຼືວ່າຂ້າງຂວາເນາະ ລ້ຽວໄປກໍເຕັມໄປດ້ວຍປ່າສາລີ. ນີ້ ຂຽວສຸດລູກຫູລູກຕາເລີຍ. ນີ້ ຕອນນີ້ເຮົາເຮັດຖຽງໄປໄດ້ເຄິ່ງໜຶ່ງແລ້ວເນາະ. ຕອນເລີ່ມຕົ້ນຫັ້ນ ເຮົາລືມຖ່າຍມາໃຫ້ເບິ່ງ. ຕອນເຮົາເຮັດຫັ້ນ ເຮົາລືມຖ່າຍ ເພາະວ່າມົວແຕ່ວ່າໃນການອອກແບບຄຳນວນຖຽງເນາະ. ເຮົາລືມຖ່າຍມາໃຫ້ເບິ່ງ. ມັນມີບາງຊ່ວງບາງຕອນທີ່ວ່າພວກເຮົາຫັ້ນບໍ່ທັນຖ່າຍ ເພາະວ່າບໍ່ມີເວລາໃນການຖ່າຍແດ່ ເພາະວ່າມົວແຕ່ເຮັດຖຽງຢ້ານບໍ່ແລ້ວ. ຄັນຖ້າບໍ່ແລ້ວ ມື້ອື່ນເຮົາໄດ້ມາເຮັດອີກກໍຢ້ານເສຍເວລາເນາະ. ເຮົາຕ້ອງໄປວຽກໃໝ່ ເຮົາຕ້ອງເຮັດໃຫ້ມັນແລ້ວພາຍໃນມື້ດຽວນີ້. ບາງຕອນເຮົາກໍອາດຊິບໍ່ໄດ້ຖ່າຍແດ່ ບາງຕອນເຮົາກໍໄດ້ຖ່າຍມາແດ່ ແຕ່ກໍບໍ່ຄ່ອຍຈະຖ່າຍ ສ່ວນຫຼາຍບໍ່ໄດ້ຖ່າຍ ຖ່າຍມາສ່ວນໜຶ່ງຊື່ໆ ມາໃຫ້ທ່ານຜູ້ຊົມໄດ້ເບິ່ງເນາະ ໃນການເຮັດຖຽງຂອງພວກເຮົາໃນມື້ນີ້. ໃນການເຮັດຖຽງໃນມື້ນີ້ເນາະ ແດດກໍຄ່ອນຂ້າງຈະຮ້ອນເຕີບ ບໍ່ແມ່ນຮ້ອນເຕີບແຫຼະ ຮ້ອນຫຼາຍອີ່ຫຼີແຫຼະ ເພາະວ່າແດດຮ້ອນແກ່ຂະໜາດ ແຕ່ເຮົາກໍອົດທົນເນາະ ອົດທົນເຮັດໃຫ້ມັນແລ້ວ. ຄັນຖ້າບໍ່ແລ້ວກໍເສຍເວລາມາເຮັດໃໝ່ເນາະ. ນີ້ ຕອນນີ້ເຮົາໄດ້ຂຶ້ນໄປຕໍ່ຢູ່ເທິງແລ້ວ ເພາະວ່າຢູ່ລຸ່ມຕອກບໍ່ເຖິງນີ້ ໄດ້ຂຶ້ນໄປຢູ່ເທິງຕອກ. ຖຽງເກົ່າຫັ້ນ ເຂົາເຈົ້າລັກສັງກະສີແລ້ວຟາກໄປໝົດເນາະ ເຫຼືອແຕ່ເສົາ. ມື້ນີ້ເຮົາໄດ້ຕ່າງເຄື່ອງມາປຸກໃໝ່ ມາປຸກນຳກັນສອງຄົນ. ຕອນນີ້ເຮົາຍັງເຮັດຢູ່ທາງຫຼັງເນາະ. ຫຼັງຈາກເຮົາເຮັດທາງຫຼັງຕອນນີ້ແລ້ວ ແລ້ວເຮົາຈະມາເຮັດທູບໃສ່ທາງໜ້າ ບ່ອນດັງຟືນດັງໄຟ ເວລາແຕ່ງຄົບແຕ່ງກິນເນາະ. ຕອນນີ້ເຮົາແຕ່ງ ເຮົາຊິໄປແຕ່ງທາງໜ້າອີກ ເອົາໄວ້ດັງຟືນດັງໄຟ ເວລາເຮົາມານອນນາ ເອົາໄວ້ແຕ່ງຄົບແຕ່ງກິນເນາະ ເພື່ອບໍ່ໃຫ້ພື້ນທີ່ເຮົາຢູ່ມັນປຽກ. ຕອນນີ້ເຮົາກໍເລີ່ມມາແທກມາໝາຍບ່ອນເຮັດທູບທາງໜ້າແລ້ວເນາະ ເພາະວ່າທາງຫຼັງກໍແລ້ວໄປສ່ວນຫຼາຍແລ້ວ ຍັງໜ້ອຍໜຶ່ງ. ດຽວ ນີ້ ຕົວນີ້ກໍແຕ່ງຮຽບຮ້ອຍແລ້ວ. ເຮົາໂດຍການນຳໃຊ້ບລັອກລົດໄຖມາຮອງເນາະ ເພາະວ່າມັນຕ່ຳ ເຮົາຕອກເຫຼັກບໍ່ເຖິງ. ແລ້ວກໍມີບ່າວພົງທີ່ວ່າມານັ່ງຫຼິ້ນນຳເນາະ ມານັ່ງຫຼິ້ນນຳເຮົາ ເພິ່ນກໍໄດ້ມາເບິ່ງໃນການເຮັດຖຽງຂອງພວກເຮົາໃນມື້ນີ້. ນີ້ພີ່ນ້ອງ ຕອນນີ້ເຮົາເຮັດເປັນທີ່ຮຽບຮ້ອຍແລ້ວເນາະ ຖຽງນະ ແລ້ວປະມານ98% ແລ້ວ ຍັງ2% 2% ຄືກຳລັງເຮັດບ່ອນໄວ້ຖ້ວຍໄວ້ໝໍ້ ແລ້ວກໍເອົາອ້ອມສອງຂ້າງໜຶ່ງ ກໍຖືວ່າເປັນທີ່ເສັດຮຽບຮ້ອຍແລ້ວ. ແບບຖຽງຂອງເຮົາເຮັດໃນມື້ນີ້ເນາະ ຮູບຮ່າງປະມານນີ້ ກໍຖືວ່າໃຊ້ງານໂອເຄຢູ່ ແບບນີ້ໄດ້ຢູ່ ຖຽງໄຮ່ຖຽງນາຊື່ໆ. ນີ້ຄືຖຽງທີ່ເຮົາເຮັດເນາະ ໄດ້ປະມານນີ້ ແລ້ວໄປ ເຮົາອະນາໄມແລ້ວກໍເຮັດບ່ອນໄວ້ຖ້ວຍ ເພາະວ່າເພິ່ນຖືວ່າຮຽບຮ້ອຍແລ້ວ.